ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບຂ້າພະເຈົ້າເຊັ່ນເຄີຍໃນ EP ທີ 2. ດັ່ງທີ່ຂ້າພະເຈົ້າໄດ້ສັນຍາໄວ້ແລ້ວວ່າ ໃນ EP ທີ 2 ນີ້ ຂ້າພະເຈົ້າຈະໄດ້ອະທິບາຍກ່ຽວກັບລາຍລະອຽດຂອງແຕ່ລະຊົນເຜົ່າທີ່ເປັນຊົນເຜົ່າລາວເດີມ, ເຊິ່ງປະກອບມີດັ່ງນີ້. ກຸ່ມທີ 1 ກຸ່ມຄົນເຜົ່າລາວາ ຫຼື ເຜົ່າລາວເທິງ ແມ່ນກຸ່ມຄົນທີ່ໄດ້ເຂົ້າມາອາໄສຢູ່ໃນດິນແດນແຫ່ງນີ້ກ່ອນໝູ່, ເຊິ່ງແມ່ນກຸ່ມຄົນອອສໂຕຣເນຊຽນ. ເດີມແທ້ກຸ່ມຄົນເຫຼົ່ານີ້ແມ່ນຢູ່ທາງພາກຕາເວັນອອກສຽງໃຕ້ຂອງຈີນ, ເຊິ່ງເຜົ່າລາວາທີ່ຍັງສືບເຊື້ອສາຍໃຫ້ພວກເຮົາເຫັນໃນປັດຈຸບັນນີ້ ກໍແມ່ນພວກມາເລ, ພວກຈາມ, ເຊິ່ງເປັນຊົນເຜົ່າສ່ວນນ້ອຍຢູ່ໃນແຂວງຈຳປາສັກ, ແຂວງອັດຕະປື, ແຂວງສາລະວັນ ແລະ ເຂດພູພຽງທາງພາກເໜືອຂອງປະເທດລາວ ແລະ ກະປະເທດໄທ, ເຊິ່ງພວກເຮົາມັກເອີ້ນພວກເຂົາເຈົ້າວ່າລາວເທິງນັ້ນເອງ. ເຜົ່າທີ 2 ແມ່ນເຜົ່າມອນຂະແມ. ອີງຕາມຮ່ອງຮອຍຫຼັກຖານທາງດ້ານປະຫວັດສາດ, ພາສາສາດ ແລະ ວັດທະນະທຳ, ກຸ່ມເຜົ່າມອນຂະແມແມ່ນກຸ່ມຄົນທີ 2 ທີ່ໄດ້ເຂົ້າມາອາໄສຢູ່ໃນຕອນດິນຂອງລາວ ແລະ ເປັນຊົນເຜົ່າດຽວກັບຊົນເຜົ່າອອສໂຕຣເນຊຽນ. ພວກນີ້ແມ່ນມີວັດທະນະທຳຂ້ອນຂ້າງຈະແຈ້ງດີ. ໃນໄລຍະລະຫວ່າງສະຕະວັດທີ 5 ຫາສະຕະວັດທີ 8 ໄດ້ອາໄສຢູ່ໃນບໍລິເວນລ່ອງແມ່ນ້ຳຂອງຕອນກາງຂອງປະເທດລາວ. ຕົ້ນກຳເນີດຂອງພວກເຂົາເຈົ້າແມ່ນຢູ່ບໍລິເວນຕອນໃຕ້ຂອງຈີນ ແລະ ພາກຕາເວັນອອກສຽງເໜືອຂອງອິນເດຍ, ເພາະວ່າຢູ່ໃນປະເທດອິນເດຍປັດຈຸບັນນີ້ ແມ່ນຍັງມີກຸ່ມຄົນທີ່ເວົ້າພາສາມອນຂະແມ, ນັ້ນກໍຄືພວກມຸນດາ ແລະ ພວກໂກນ. ພວກເຜົ່າມອນຂະແມໄດ້ຍົກຍ້າຍເຂົ້າມາຕັ້ງຫຼັກປັກແຫຼ່ງຢູ່ໃນແຫຼມອິນໂດຈີນ. ທຳອິດໄດ້ມີການຕໍ່ສູ້ກັບເຈົ້າຖິ່ນເດີມ, ແຕ່ພວກມອນຂະແມແມ່ນໄດ້ຮັບອິດທິພົນຈາກອິນເດຍ ແລະ ມີລະດັບການຕໍ່ສູ້ທີ່ດີກວ່າ, ຈຶ່ງເຮັດໃຫ້ສາມາດເອົາຊະນະ ແລະ ຍຶດຄອງດິນແດນແຫ່ງນີ້ໄດ້. ກຸ່ມທີ 3 ແມ່ນກຸ່ມຄົນເຜົ່າໄຕລາວ ຫຼື ລາວໄຕ, ຊຶ່ງເປັນກຸ່ມຄົນສ່ວນໃຫຍ່ໃນພາກພື້ນອາຊີອາຄະເນ, ໂດຍສະເພາະແມ່ນຢູ່ປະເທດລາວ ແລະ ໄທ. ກຸ່ມຄົນເຫຼົ່ານີ້ມີບົດບາດນຳໜ້າຂອງບັນດາເຜົ່າຕ່າງໆ ທາງດ້ານເສດຖະກິດ, ການເມືອງ, ວັດທະນະທຳ, ສັງຄົມ. ກຸ່ມຄົນລາວໄຕດັ້ງເດີມແມ່ນອາໄສຢູ່ໃນບໍລິເວນລ່ອງແມ່ນ້ຳຂອງຕອນເໜືອ ທີ່ຮາບລຸ່ມແມ່ນ້ຳຢາງຊີກຽງ ຢູ່ທາງພາກເໜືອຂອງປະເທດຈີນ ມາເປັນເວລາດົນນານແລ້ວ ຫຼາຍກວ່າ 3 ຫາ 4 ພັນປີ. ເມື່ອປະມານກ່ອນຄຣິສຕະສັງກາດເລັກນ້ອຍ, ກຸ່ມຄົນເຜົ່າໄຕລາວໄດ້ເຄື່ອນຍ້າຍລົງມາທາງຕອນໃຕ້ຂອງແມ່ນ້ຳຂອງ, ແມ່ນ້ຳສາລະວິນ, ແມ່ນ້ຳອິຣາວະດີ ແລະ ສາຂາຕ່າງໆຂອງແມ່ນ້ຳຂອງ. ນັກຄົ້ນຄວ້າປະຫວັດສາດບູຮານວິທະຍາ, ນັກທໍລະນີວິທະຍາຊາວອັງກິດ, ຊາວຝຣັ່ງເສດ, ອາເມລິກາ, ລາວ, ໄທ ແລະ ຍີ່ປຸ່ນໃນສະຕະວັດທີ 20 ໄດ້ຄົ້ນຄວ້າ ແລະ ເຫັນວ່າ ກຸ່ມຄົນເຜົ່າໄຕລາວ ຫຼື ລາວໄຕນີ້ ໄດ້ເຄື່ອນຍ້າຍມາຈາກທາງທິດເໜືອ ເຂົ້າສູ່ແຫຼມອິນໂດຈີນຢ່າງຊ້າໆ, ເຊິ່ງເລີ່ມແຕ່ກ່ອນ ຄ.ສ. ຕາມລຳແມ່ນ້ຳຂອງ ແລະ ແມ່ນ້ຳເຈົ້າພະຍາ, ທ່ານຜູ້ຊົມ, ແລະ ກຸ່ມຄົນສຸດທ້າຍໄດ້ແກ່ກຸ່ມຄົນເຜົ່າມົ້ງຢ້າວ, ແມ່ນກຸ່ມຄົນທີ່ໄດ້ລວມຢູ່ໃນວົງຄະນະຍາດແຫ່ງຊາດລາວ, ເຊິ່ງໃນປັດຈຸບັນເປັນກຸ່ມຄົນທີ່ເວົ້າພາສາຕິເບດ-ພະມ້າ ສະເພາະຢ້າວ, ເປັນກຸ່ມຄົນເກົ່າແກ່ຂອງຊາດລາວ. ກຸ່ມຄົນເຫຼົ່ານີ້ ພວກເຂົາເຈົ້າໄດ້ອາໄສຢູ່ໃນເຂດແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງອຸດົມໄຊ, ແຂວງຫົວພັນ ເປັນຕົ້ນ. ສຳລັບເຜົ່າມົ້ງນັ້ນ ແມ່ນໄດ້ມີການເຂົ້າມາຕັ້ງຫຼັກແຫຼ່ງແບບທົ່ວໆໄປຕາມເຂດພູສູງ ນັບຕັ້ງແຕ່ເໜືອຈົນຮອດແຂວງຄຳມ່ວນ, ເຊິ່ງພວກເຂົາເຫຼົ່ານີ້ໄດ້ພາກັນອົບພະຍົບມາຈາກທາງພາກໃຕ້ຂອງປະເທດຈີນ ເມື່ອປະມານປີ ຄ.ສ. 1850. ແລະ ນີ້ກໍແມ່ນລາຍລະອຽດບາງສ່ວນຂອງສີ່ກຸ່ມຄົນທີ່ຂ້າພະເຈົ້າໄດ້ນຳມາເລົ່າສູ່ບັນດາທ່ານຟັງ ທີ່ໄດ້ເຂົ້າມາຕັ້ງຫຼັກປັກແຫຼ່ງ ຫຼືວ່າຕັ້ງຫຼັກປັກຖານຢູ່ໃນດິນແດນປະເທດລາວຂອງພວກເຮົາໃນປັດຈຸບັນ. ທ່ານຜູ້ຊົມ, ສະບາຍດີ.